ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນເດີ. ມື້ນີ້ນຸດກັບຄອບຄົວກໍກຳລັງຊິໄປສວນອີກແລ້ວທຸກຄົນ ໄປເສຍຫຍ້າຕໍ່ອັນເກົ່າຫັ້ນເລີຍທຸກຄົນ. ເອົາບັນຍາກາດທາງອອກຈາກບ້ານມາໃຫ້ເບິ່ງເນາະ. ອັນນີ້ຊິເປັນທາງຫຼວງເນາະ ຖ້າຢູ່ໄທກໍຊິຮ້ອງວ່າເປັນຊອຍປະຈຳໝູ່ບ້ານເນາະ. ບ້ານນຸດຊິຮ້ອງວ່າທາງຫຼວງເນາະ ທາງຫຼວງໝູ່ບ້ານ. ຊ່ວງນີ້ອາກາດແບບວ່າປັບບໍ່ຄ່ອຍທັນທຸກຄົນ ໜາວໆ ຮ້ອນໆ ເນາະ. ນີ້ອັນປ້າກໍກຳລັງດັງໄຟເລີຍ ກວາດຂີ້ເຫຍື້ອດັງໄຟຝີງເນາະ. ພາກັນອອກໄປແຕ່ເຊົ້າແດ່ມື້ນີ້ນະ ຢ້ານແດດຮ້ອນ ເພາະວ່າຕອນເຊົ້ານະໝອກລົງເນາະ. ນີ້ລະ ຮ້ານຂ້າງຂວາມືນີ້ຊິເປັນຮ້ານຂາຍຂອງຊຳເນາະ ຢູ່ໄທນະ ເປັນຮ້ານຄ້າທຸກຄົນ. ເຂົາເຈົ້າມີເຝີຂາຍພ້ອມເດີທຸກຄົນ ແຊບຢູ່. ນ້ອງທຳງານມາແຕ່ໄທພຸ້ນແຫຼະ ກໍເລີຍມາເປີດຮ້ານຢູ່ນີ້. ແຕ່ກ່ອນເຮືອນນຸດກໍເປັນແບບນີ້ລະທຸກຄົນ ບໍ່ໄດ້ກໍ່ເນາະ. ຄັນໄດກໍຊິເປັນແບບນີ້ຢູ່. ມື້ນີ້ເປັນວັນສິນເດ້ທຸກຄົນ ແຕ່ວ່ານຸດຫັ້ນບໍ່ຮູ້ ເປັນວັນສິນເນາະ. ເຂົາເຈົ້າລົງວັດກັນເຕັມເລີຍ. ອັນນີ້ຊິເປັນຄຸ້ມເໜືອທຸກຄົນ ທາງອອກຄຸ້ມເໜືອນີ້ຊິຕິດທາງຖະໜົນໃຫຍ່ເນາະ ເປັນຄຸ້ມສຸດທ້າຍຂອງຝັ່ງເໜືອເນາະ. ນຸດຫັ້ນຢູ່ສຸດທ້າຍໝູ່ບ້ານທຸກຄົນ ຢູ່ຄຸ້ມໃຕ້ ຢູ່ທ້າຍໝູ່ບ້ານ. ຊິມີຢູ່ສາມຄຸ້ມ ສີ່ຄຸ້ມເນາະ ຄຸ້ມເໜືອ ຄຸ້ມກາງ ຄຸ້ມໃຕ້ ຄຸ້ມຟາກຫ້ວຍ. ນ້ອງອອຍກໍຄືຫາວນອນແລ້ວທຸກຄົນ ຂຶ້ນລົດໄຖມື້ໃດ ຍາມໃດແມ່ນຫາວນອນ ແມ່ນຢາກນອນ ບໍ່ວ່າຂາໄປຂາມາ ນອນຕະຫຼອດ. ນັ່ງລົດໄຖນາທາງແດງກໍຊິປະມານນີ້ທຸກຄົນ. ເບິ່ງນ້ອງ ນັ່ງບໍ່ໄດ້ເປັນທ່າເປັນທາງ ມີແຕ່ນຸດເອົານັ່ງຕັກເນາະ ເພາະລົດມັນຂະເຫຍົ່າ. ວັນນີ້ລະກະຫາວນອນ ລະກະຢາກນອນລະເດັກນ້ອຍທຸກຄົນ ສ່ຳຈົນ. ໃກ້ຊິຮອດແລ້ວທຸກຄົນ ຜ່ານທາງເສັ້ນນີ້ໄປ ນີ້ອັນບ່ອນຍາກໆນີ້ໄປກໍຮອດແຫຼະ. ຂະໜາດຍາມແລ້ງເດ້ນີ້ ຍາມຝົນນີ້ໄປບໍ່ໄດ້ແນ່ນອນທຸກຄົນ ເພາະວ່າດິນມັນຊິຫຼົ່ມ ນ້ຳຊິອັ່ງ ໂອ້ຍ ເປັນໜອງ. ປີນີ້ຫັ້ນ ຫວ່າງນີ້ຫັ້ນ ຢ້ານວ່າໄດ້ລອຍຄໍຢູ່ທຸກຄົນ. ປີກາຍນີ້ຫັ້ນນະ ນ້ຳຝົນມັນໄຫຼມາແລ້ວດິນຊາຍມັນຖົມເນາະ. ໃຊ້ເວລາເດີນທາງຈາກບ້ານມາສວນນີ້ກໍປະມານເຄິ່ງຊົ່ວໂມງທຸກຄົນ ຖ້າເປັນລົດໄຖເນາະ. ຖ້າເປັນລົດຈັກກໍປະມານ 15 ນາທີກໍຮອດແລ້ວທຸກຄົນ. ມື້ທີສອງເດີທຸກຄົນ ຜູກງົວໃສ່ກັບງ່າກົກບຸກ. ມື້ນີ້ນາງຫຼັບແລ້ວ ນ້ອງນອນແຕ່ເຊົ້າມື້ນີ້ ເພາະວ່າຕອນນັ່ງລົດໄຖມາບໍ່ໄດ້ນອນເນາະ. ປົກກະຕິນາງຊິນອນ ນັ່ງລົດໄຖມາແລ້ວນ້ອງຊິນອນຊຸມື້. ນັ່ງລົດໄຖແລ້ວມັນສ່ຳກັບມັນຂະເຫຍົ່າໃຫ້ເດັກນ້ອຍນອນເນາະ ມັນສະໜັ່ນຫັ້ນນະ ຕຶກໆ ຕຶກຕັກ ຕຶກໆ ຕຶກຕັກ ວ່າແຕ່ເຮົາຜູ້ໃຫຍ່ລະມັນມັດເດັກນ້ອຍຫັ້ນມັນຢາກນອນ. ໂອ້ ນ້ອງກໍໄດ້ເສຍຫຍ້າຢູ່ ດຽວດອນນີ້ ມື້ນີ້ຊິແລ້ວຫຼືບໍ່ເນາະ. ມື້ນີ້ຄຶ້ມໆ ຄືຝົນຊິຕົກ ຄຶ້ມໆ ຄືຝົນຊິຕົກມື້ນີ້ ແຕ່ກໍຍັງບໍ່ຕົກ ຄຶ້ມຊື່ໆ. ມື້ນີ້ນ້ອງບໍ່ໄດ້ນອນຊ້ຳເນາະ ຕອນມາທຸກຄົນ ກໍເລີຍມານອນຢູ່ສວນ. ມື້ນີ້ຫັ້ນໄດ້ເຮັດວຽກລະຕອນເຊົ້ານີ້ນະ ເພາະວ່ານ້ອງນອນໄວເນາະ. ທ່ານ ເບິ່ງອ້າຍເມັນມາຈົນນ້ອງ ມາຕັ້ງແຕ່ສວນພຸ້ນ ທາງມາພຸ້ນທຸກຄົນ ທາງຖຽງພຸ້ນ ມາຈົນນ້ອງ ມາຫຼິ້ນນຳນ້ອງ ແຕ່ວ່ານ້ອງນອນພຸ້ນ. ຍ່າງມາຜູ້ດຽວເດ້ທຸກຄົນ ມາຕັ້ງພຸ້ນ ມາບັກໄກໆ. ພໍ່ແມ່ເຂົາເຈົ້າມາແຕ່ເມືອງໄທ ມາແຕ່ກຸງເທບພຸ້ນແຫຼະ ຫາກໍມາວັນທີເທົ່າໃດ ວັນທີ 10 ປາຍເນາະ. ຈັກໜ້ອຍເຂົາເຈົ້າກໍໄປແລ້ວແຫຼະ ມາພັກຜ່ອນ ມາຢ້ຽມລູກ ແລ້ວດຽວກໍໄປຫາເງິນຕໍ່ ເພາະວ່າເຂົາເຈົ້າຍັງໜຸ່ມຍັງນ້ອຍເນາະ ໄປຫາເງິນໃຫ້ທຸກຄົນ. ນ້ອງກໍຄືຍັງບໍ່ຕື່ນ ອ້າວ ອ້າວ ຊິຕື່ນລະ. ມັນບໍ່ໄດ້ຮ້ອນ ແຕ່ວ່າເຮັດດົນລະເມື່ອຍເນາະ. ຕື່ນແລ້ວ ຕື່ນແລ້ວ ຊິນອນອີກ. ເອົາ ຕື່ນແລ້ວວ່າຊັ້ນນະ ນອນເຫິງກັນເນາະ ນອນຕັ້ງແຕ່ເຮົາມາ. ລ້າງມືກ່ອນ ມືດຳ ລ້າງມືກ່ອນເດີ ມືດຳ. ມືດຳ ລ້າງມືກ່ອນ. ຢາກລຸກກໍຢາກລຸກແທ້ ຢາກລຸກກໍຢາກລຸກແທ້. ເອົາ ໂນ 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 ເອົາ ໂນ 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 ເອົາ ໂນ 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 ໂນ. ຍ່ຽວແລ້ວບໍ່? ເຕັມສົກ ເຕັມພໍແລ້ວ ຍ່ຽວເຕັມສົກ ຍ່ຽວເຕັມສົກ. ຄືຂີງຮ້ອນ ແມ່ຂີງຮ້ອນເລີຍນະ. ເກືອບໆ 10 ໂມງເນາະ ນອນໄປ 2 ຊົ່ວໂມງ 11 ໂມງ 10 11 ນອນໄປຕັ້ງແຕ່ຕອນ 9 ໂມງ. ໃກ້ແລ້ວ ໃກ້ແລ້ວທຸກຄົນ ໃກ້ຊິສຳເລັດແລ້ວ. ເຫຼືອໝາກປ່າທາງຫັ້ນ ທາງຂ້າງ ທາງຫັ້ນ ທາງຫັ້ນຍັງບໍ່ໄດ້ຈູດ ຈູດ ບໍ່ຈູດແລ້ວມັນແນມບໍ່ເຫັນອີ່ຫຍັງເລີຍ. ຄັນຈູດກໍຊິເຫັນແບບຕໍມັນແດ່ ບໍ່ຈູດນະແນມບໍ່ເຫັນເລີຍ ແນມບໍ່ເຫັນຮອດຂີ້ດິນ. ມັນເສຍຫຍ້າເນາະ ເນາະ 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 ເນາະ. ໃຫ້ແມ່ໄດ້ເຮັດວຽກມື້ນີ້ນະ ໃຫ້ແມ່ໄດ້ເຮັດວຽກ. ໂອ້ຍ ນອນດົນເນາະ ນອນ ນອນ. ວານນີ້ບໍ່ຍອມນອນ ນອນຈົນວ່າບ່າຍ 3 ໂມງ ເຮົາມາສວນຕອນບ່າຍຈັ່ງໄດ້ນອນ. ວານນີ້ບໍ່ຍອມນອນເລີຍ ເບິດມື້ ເບິດມື້ ບໍ່ຍອມນອນ ບໍ່ຍອມນອນ. ພັກທ່ຽງແລ້ວ ໄປຫາກິນເຂົ້າ. ວ້າຍ ວ້າຍ ມາຫາກິນເຂົ້າທ່ຽງ ທ່ຽງແລ້ວ. ຖອຍຫຼັງ ຖອຍຫຼັງ ອີ່ຈອຍຢາກຂີ່ນຳແລ້ວນີ້ນະ. ມາຫານ້ອງ ຈອຍຂີ່ນຳແລ້ວ ຂີ່ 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 ໄປ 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 ໄປ. ນີ້ເປັນນຳອາກາດບໍ່? ຕົກມາຕອນບ່າຍແລ້ວທຸກຄົນ ບ່າຍ 2 ເຄິ່ງ. ກິນເຂົ້າອີ່ມແລ້ວກໍພາກັນນັ່ງພັກຜ່ອນເມົາມອຍຈັກໜ້ອຍ. ແຕ່ວ່ານຸດບໍ່ໄດ້ຖ່າຍໃຫ້ເບິ່ງເດີ ຂໍໂທດຂໍອະໄພຫຼາຍໆ ເພາະວ່າມັນເປັນຄວາມສ່ວນຕົວນະ ຢ່າງທີ່ນຸດບອກ ຢ້ານເພິ່ນແບບບາງຄົນເຂົາເຈົ້າບໍ່ມັກແບບນັ້ນນະ ກໍເລີຍບໍ່ໄດ້ຖ່າຍເນາະ. ກິນເຂົ້າກັບຕຳໝາກຫຸ່ງແດ່ ອ່ອມຜັກຂີ້ເຫຼັກແດ່ ອ່ອມຜັກຂີ້ເຫຼັກໃສ່ໜັງງົວກັບໃສ່ໄຂ່ມົດແດງ. ແຕ່ວ່າມັນຍັງບໍ່ເປັນໄຂ່ໃຫຍ່ ນຸດໄປແຍ່ສອງຮັງນີ້ແຫຼະ ໄດ້ໜ້ອຍໜຶ່ງ ຢິບໜຶ່ງ ໃສ່ອ່ອມຜັກຂີ້ເຫຼັກ ແຊບ. ມື້ແລງຊິເອົາເມືອກິນອີກເນາະ. ນ້ອງກໍຄືນອນຫຼັບອີກແລ້ວ ລອບນີ້ ນອນຫຼັບລອບນີ້ກໍໜ້າຊິຄ່ຳລະ. ຍ້າຍອູ່ມາຝັ່ງນີ້ນະທຸກຄົນ ອູ່ອັດຕະໂນມັດ. ມື້ເຊົ້ານີ້ຢູ່ນີ້ ຢູ່ນີ້ ຢູ່ງ່າໄມ້ນີ້ ຢູ່ວັງສາດຫັ້ນ ມື້ເຊົ້ານີ້ນະ ແດດມັນ ມື້ນີ້ນອນໜ້ອຍດຽວທຸກຄົນ ຕື່ນແລ້ວ ແມ່ກໍໄດ້ສອງສາມກົກ ເຫງົາຈົນວ່າຈັ່ງໄດ້ນັ່ງນີ້ກໍໄດ້ ນັ່ງຫຼິ້ນຢູ່ກັບບັກເວດ ແມ່ເອົາກ່ອງຢາພາລາໃຫ້ຫຼິ້ນ ແລ້ວແມ່ກໍເສຍຫຍ້າຢູ່ໃກ້ໆນີ້ແຫຼະ. ຢູ່ຜູ້ດຽວເດີ ຫຼິ້ນນຳບັກເວດເດີ ແມ່ເສຍຫຍ້າເດີ ເດີລູກເດີ ເດີ ຈ້າລູກ ຍັນ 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 ຫຼິ້ນນຳບັກເວດເດີ. ຕົງຂ້າມຊິເປັນສວນເຂົາເຈົ້າເນາະ ອັນນີ້ກໍໄດ້ສວນມັນ ເຂົາເຈົ້າປູກຢາງພາລາໃສ່ ພຸ້ນຖຽງເຂົາເຈົ້າ ແຕ່ວ່າເຂົາເຈົ້າກົ່ນໝົດລະເຂົາເຈົ້ານະ. ລຸຍແລ້ວນະ ອູ່ຢູ່ກາງພຸ້ນເດ້ນີ້ ລົດເສຍຢູ່ທາງເໜືອນີ້ ແຄມໆນີ້ ຝົນຊິຕົກກໍບໍ່ຈັກ ພີ້ຕາເວັນຢູ່ພີ້ ຕາເວັນ ໃຊ່ລະ ນີ້ຕາເວັນຢູ່ນີ້ 3 ໂມງປາຍນີ້ ຕາເວັນຍັງຢູ່ສູງໆ 3 ໂມງຊິ 4 ໂມງແລ້ວ. ຢ່າແລ້ວ ເມື່ອຍທຸກຄົນ 4 ໂມງ 11 ນາທີແລ້ວ ຕື່ນແລ້ວກໍຄືນັ່ງຫຼິ້ນຢູ່ຜູ້ດຽວເປັນຊົ່ວໂມງ ອັນນີ້ກໍໄດ້ເນາະ ຕັ້ງໄຂ່ລົມວັນນີ້ ນັ່ງຫຼິ້ນຢູ່ຜູ້ດຽວເປັນຊົ່ວໂມງ ແມ່ເຮັດວຽກ ຄືຕົວລຸ່ມໆ ຕົວອຸ່ນໆເລີຍລູກ ແມ່ເຮັດວຽກ ເຮັດວຽກທາງຫຼັງນີ້ຈົນແລ້ວນີ້ ຍອມນີ້ຫຼາຍເຕີບເນາະ. ຮູ້ແທ້ລູກ ມື້ນີ້ຄືຮູ້ແທ້ ນັ່ງຫຼິ້ນຢູ່ກັບໝາ ເຊິ່ງໝາກໍຄືນອນຢູ່ໃນສານນີ້ ນັ່ງຈັບລາວຫົວຢູ່ນຳມື້ນີ້ ແລ້ວກໍເວົ້ານຳແມ່ ແມ່ກໍນຳລູກບໍ່ ຈ້າລູກ ຄົນຫູອີ່ແມ່ ແນວນີ້ແຫຼະເນາະລູກ ບໍ່ມີຕາບໍ່ມີຍາຍ ພໍ່ກັບແມ່ໄປໃສກໍໄດ້ເອົາໄປນຳ. ບໍ່ມີຕາບໍ່ມີຍາຍເອົາໃຫ້ ຄືໝູ່ ມີກັນຢູ່ສອງພໍ່ລູກ ສາມແມ່ລູກ ມີກັນຢູ່ສ່ຳນີ້ເນາະ. ດຽວກັບບ້ານກັນ ຄ່ຳແລ້ວເນາະທຸກຄົນ ນີ້ວັນຕະຫຼາດ ວັນພຸດ ມີຕະຫຼາດ ບໍ່ຮູ້ວ່າຊິແວ່ຫຼືບໍ່ ຢ້ານມັນຄ່ຳເນາະ ຄ່ຳມື້ຜູກຄວາຍ ມື້ໜຶ້ງເຂົ້າ.